ຕອນນີ້ມາລຸ້ນເບິ່ງປາດຸກນຳກັນ ຢູ່ໄຮ່ຢູ່ນາຕາມພາສາ ຖຽງນາອອບຟິຊຽວ. ອໍ ກິນໝົດໄວ ວ້າ. ປະມານ 3 ເດືອນ. ຕຶງ ປານິນນ້ອຍ. ຕອນນີ້ມາລຸ້ນເບິ່ງປາດຸກນຳກັນ ຢູ່ໄຮ່ຢູ່ນາຕາມພາສາ ຖຽງນາອອບຟິຊຽວ. ອໍ ກິນໝົດໄວ ວ້າ. ປະມານ 3 ເດືອນ. ເປີໃຫຍ່ເຕີບ. ບໍ່ອີ່ມ. ເກືອຈົນໃຫ້ມັນ ຫົວອາຫານມັນຈະຟູເນາະ. ຊັ້ນມັນກິນໝົດກໍເພີ່ມຕະຫຼອດ. ອັນນີ້ເປັນເຄັດລັບເລັກໆນ້ອຍໆ ເພື່ອບໍ່ໃຫ້ນ້ຳມັນເສຍ. ມັນຍັງກິນໄດ້ກໍມັນກິນ. ໂຕນີ້ 300 ບໍ່ຮູ້ວ່າຊິຍັງຈັກໂຕ. ຝາກຕິດຕາມຖຽງນາ Official ເດີ. ປຶບ ບ່ອນນີ້ຈະເປັນບ່ອນເກືອເນາະ ໃຫ້ມັນມາກິນຢູ່ບ່ອນດຽວ. ປານິນນ້ອຍ. ດຶງ ໄຕ່ຂວາໄປຟາກນັ້ນ. ຕົ້ນດອກແຄ. ໂຕນີ້ຈະກະຊັງໃຫຍ່ກວ່າໝູ່ ເກືອຫຼາຍກວ່າ ຫຼາຍຕື່ມ. ໂອ້ ຖຽງນະແມ່ນເປີດເພງມ່ວນເນາະ. ອັນນີ້ຖຽງໂຄສົກ. ພໍແລ້ວ ກັບບາດນີ້ ກັບຖຽງ. ອັນນີ້ມັນໃບສົມພໍດີ ແກງໃສ່ປາ ບັດມັນໃຫຍ່. ໂອ້ ທາງກັບທ່ຽວມາເກືອບປາເປື້ອນໝົດເລີຍ. ເຂົ້າກໍຄືວ່ານ້ຳຫຼາຍນະ ຢ່າງນີ້ຝົນຕົກທຸກມື້ເລີຍ. ໄປກັບຖຽງນາ Official. ຊິໄປເບິ່ງກົບບາດນີ້. ນນີ້ນາ ຖຽງນາ. ໃຫ້ເບິ່ງກົບ. ແບບທຳມະຊາດ. ດຽວຊິໄປເອົາຫົວອາຫານມາເກືອເພິ່ນ. ລ້ຽງກົບ ຄືຊິແມ່ນຢູ່ພື້ນນ້ຳໝົດ. ຝົນມາລະ. ເອົາ ຂອບໃຈເດີ ສຳລັບຜູ້ທີ່ເຂົ້າມາເບິ່ງ ຝາກກົດໄລກົດແຊໃຫ້ແດ່ ກົດຕິດຕາມເດີ. ຂອບໃຈຫຼາຍໆ ມື້ໜ້າຊິລົງຄລິບໃຫ້ເບິ່ງໃໝ່.